ຜູ້ໃດເປັນເຈົ້າຂອງເຮືອນ? ຜູ້ໃດແຫຼະ? ຜູ້ນີ້ບໍ່? ສອງຄົນ ສອງຄົນນີ້ ເອື້ອຍນ້ອງບໍ່? ໂດຍ ໂອ້ ຂໍອະນຸຍາດຖາມ ມີຄອບມີຄົວໝົດແລ້ວບໍ່? ມີແລ້ວ? ຍັງ ໂສດເບິດ ບໍ່ ໂສດເບິດ ທັງເອື້ອຍທັງນ້ອງ ຈອງໝົດທັງສອງໄດ້ບໍ່? ໄດ້ ໄດ້ອີກ ໂອ້ ເພິ່ນວ່າໄດ້. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເອົາ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຜົມຊົນເຜົ່າກະໂດຄືເກົ່າ. ໂອ້ ຄິດຮອດຄິດເຖິງ FC ຫຼາຍໆຄົນເນາະ ທີ່ລໍຖ້າຮັບຊົມຄລິບວິດີໂອເຂດຊົນນະບົດ. ທຳອິດຄົມວ່າຈະພາທີມງານ ແລະ ພໍ່ແມ່ພີ່ນ້ອງ ແລະ FC ທຸກຄົນຈະໄປຫຼິ້ນເມືອງດາກຈຶງ ເມືອງກະລຶມຄືເກົ່າ ໄປທາງທ່າແຕງ ໄປທາງເຊກອງພຸ້ນ. ພໍດີຝົນຟ້າອາກາດບໍ່ອຳນວຍຄວາມສະດວກທຸກຄົນ ເສັ້ນທາງພໍດີຕິດຕໍ່ຄົນທ້ອງຖິ່ນເພິ່ນທາງພຸ້ນນີ້ ຝົນຕົກ ແລະກະທາງເຈາະເຈື່ອນຫຼາຍ ນະ ກະເລີຍຢຸດພາລະກິດ ບໍ່ໄດ້ໄປໃດ ບໍ່ໄດ້ໄປເລາະຊົນນະບົດ ບໍ່ໄດ້ໄປເຂດດາກຈຶງນີ້ໄປໄດ້ຢູ່ ໄປງ່າຍຢູ່ ໄປສະດວກສະບາຍ ແຕ່ວ່າເຂດທີ່ເຮົາຢາກໄປມັນບໍ່ໄດ້ ເຂດຊົນນະບົດ ກະເລີຍໂຈະໄວ້ກ່ອນໃນຊ່ວງເດືອນນີ້ນະ ເດືອນ 8 ກະບໍ່ໄດ້ໄປ. ຟັງເບິ່ງຕາມຕົວຈິງ ບາງທີເດືອນ 9 ຊິໄດ້ເລື່ອນເວລາ ກະຊິໄດ້ໄປຄືເກົ່າທຸກຄົນນະ. ແຕ່ວ່າຕອນນີ້ຄົມຢູ່ທີ່ຊົນນະບົດ ຢູ່ເມືອງຕາໂອ້ຍ ແຂວງສາລະວັນ ເລາະໃຫ້ທຸກຄົນໄດ້ຮັບໄດ້ຊົມວິຖີຊີວິດຊາວບ້ານນະ. ຕອນນີ້ເຂົາເຈົ້າກຳລັງເຮັດຫຍັງບໍ່ເດ ຊ່ວງເດືອນ 8 ໃດ ຝົນຟ້າອາກາດ ຂະໜາດທາງຕາໂອ້ຍ ທາງສະໝວຍກະຕົກເລີຍໆ ຊ່ວງນີ້. ບັດຊ່ວງເດືອນ 6 ເດືອນ 7 ນີ້ ໂອ້ຍ ແດດຈັງປາງຢູ່. ໂອ້ ໄກ່ຄືຫຼາຍແທ້ ເປັດໄກ່ນີ້. ໂອ້ ມີນົກພ້ອມເດ້ເນາະ ນົກເຂົາ. ໂອ້ ສົມຊື່ວ່ານົກເຂົາກໍກິນເຂົ້າເນາະ. ນີ້ ຄືໄກ່ເລີຍທຸກຄົນ. ມັນບໍ່ຢ້ານເດ້ເນາະ ນົກອັນນີ້. ນີ້ ໂອ້ ຄົມເຫັນຄັ້ງແລກເດ້ທີ່ແບບນົກແບບນີ້ ແບບປ່ອຍ ແລ້ວກະມັນຢູ່ກັບສັດລ້ຽງເຮົາ ກໍຄືກັບເປັດກັບໄກ່ເລີຍ. ນີ້ ນີ້ ໂອ້ ຖ້າຢູ່ປ່າພຸ້ນ ພວກນັກລ່ານີ້ ເຂົາຄິດວ່າເປັນນົກທຳມະດາເດ້ນີ້. ເອົາ ໄປແລ້ວນ້ອງສາວ ນີ້. ອໍ ພໍດີມື້ກີ້ເຫັນນ້ອງເພິ່ນນັ່ງຢູ່ຫັ້ນ ໄປແລ້ວ ວ່າຊິສຳພາດນ້ອງເພິ່ນ. ໂອ້ ສະບາຍດີເຈົ້າ ສະບາຍດີ. ບໍ່ໄດ້ໄປຫຍັງບໍ່ມື້ນີ້? ບໍ່. ໂດຍ ໂດຍ. ບ້ານອີຫຍັງອັນນີ້? ບ້ານປະລອຍໂນນ. ປະລອຍໂນນ. ໂອ້ ຊື່ແນວໃດໝາຕົວນີ້? ບໍ່ນະ ມັນໄປຢູ່ຮ້ານຫວຽດ. ຕົວນີ້ນະ? ກໍ ແລ້ວກໍເລີຍມັດໄວ້ ຢ້ານ ມັດໄວ້ ຢ້ານມັນ ແມ່ນໆໆໆ ຢ້ານເຂົາກິນສອງໂຕແລ້ວ ມັດເຂົາກິນ. ເຂົາເອົາສອງໂຕແລ້ວ. ໄປຢູ່ຮ້ານຫວຽດ. ນະ ແມ່ນແຫຼະ ນີ້ແຫຼະ ຄືຄຳສຸພາສິດເພິ່ນວ່າ ຮັກງົວຕ້ອງຜູກ ຮັກລູກຕ້ອງສອນ. ນີ້ເພິ່ນກໍໄດ້ມັດໄວ້ໃນນີ້ແຫຼະເນາະ. ພໍໄດ້ມັນປ້ອງກັນບ້ານເຮົາ ເຮືອນເຮົາ ບໍ່ໃຫ້ມັນມີໂຈນ. ເວລາບາງທີໄດ້ໂຈນມັກລັກອັນນີ້ນັ້ນ ມັນກໍຊິເຫົ່າໄດ້. ດີໆໆ. ໂອ້ ຊ່ວງນີ້ຝົນຕົກເນາະ ຢູ່ບ້ານເຮົາເນາະ. ຝົນຕົກ. ເປັນຈັ່ງໃດ ເຂົ້າໄຮ່ກໍງາມຢູ່ເນາະ ຝົນຕົກເນາະ. ໂອ້ຍ ງາມ ງາມອີ່ສັງໝົດ ນ້ຳຖ້ວມໝົດ. ນ້ຳຖ້ວມໝົດ. ອ້າວ ເຮົາບໍ່ໄດ້ ທົ່ງໆໆ ໝົດ ນ້ຳຖ້ວມໝົດ. ເຮັດນາບໍ່ ຫຼືວ່າເຮັດໄຮ່ບໍ່? ເຮັດໄຮ່. ເຮັດໄຮ່. ໂອ້ ນາກໍມີບໍ່? ບໍ່ ບໍ່ມີເລີຍ. ບໍ່ມີເນາະ. ໂອ້ ໂດຍ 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 ໂດຍ. ບ້ານອີຫຍັງເກາະມື້ກີ້ນີ້ ລືມ. ບ້ານປະລອຍໂນນ. ບໍ່ ບ້ານປະລອຍໂນນ ຂຶ້ນກັບເມືອງຕາໂອ້ຍເນາະ. ເຈົ້າ ເຈົ້າ. ປະມານຈັກຄອບຄົວອ້າຍ ຢູ່ບ້ານເຮົານີ້? ປະມານ 40 ປາຍ. 40 ປາຍ. ໂອ້ ໂດຍ ໂດຍ ໂດຍ. ເອົາ ເຮົາຊິເລາະຫຼິ້ນບ້ານເຮົາກ່ອນເດີ. ເຈົ້າ ເຈົ້າ ຂອບອົກຂອບໃຈ. ນີ້ ບ້ານປະລອຍໂນນ ພໍດີເຮົາກໍເຂົ້າຄັ້ງແລກຄືກັນເດ້ທຸກຄົນເນາະ. ກະມີແຕ່ວ່າຜ່ານໆບ້ານເພິ່ນແຕ່ກີ້ນະ ໄປຜ່ານໆໄປເລື້ອຍໆ ເພາະວ່າບ້ານເພິ່ນນີ້ກໍຢູ່ແຄມທາງດຳເດ້. ໂອ້ ມີນ້ຳບາດານເປັນຄັກແນ່ເດ້ເນາະ. ນີ້ ກໍມີໄຟຟ້າດຶງເຂົ້າໃສ່ໃນໝູ່ບ້ານເພິ່ນ ແລ້ວກໍຊິມີນ້ຳ ມັນຈະເປັນນ້ຳບາດານ ຫ້ວຍກໍໜ້າຈະມີຢູ່ທາງລຸ່ມພຸ້ນ. ເພິ່ນກະມີເງິນມີຄຳກໍເຈາະເອົານ້ຳບາດານ. ນີ້ ເຮືອນຫຼັງນີ້ກໍເຮືອນສູງ ເຮືອນໃຫຍ່ເລີຍເນາະ. ອໍ ເດັກນ້ອຍຢູ່ເທິງ. ໂອ້ ຄັກເນາະ ເຮືອນນີ້ສູງຂະໜາດ. ແລ້ວກໍທາງນີ້ກໍຈະເປັນເຮືອນຄົວເພິ່ນເຮັດນີ້. ໂອ້ ໄອເດຍຄັກເດ້ເພິ່ນເຮັດນີ້ ສຸດຍອດເລີຍ. ນີ້ຂຶ້ນເທິງ ໜ້າຈະມີອີກຂັ້ນໄດໃນທາງນັ້ນເດ້ ຂຶ້ນໄປເທິງເຮືອນໃຫຍ່ເລີຍ. ໂອ້ ນີ້ບ້ານປ້າລອຍເນາະ ບ້ານປ້າລອຍ ແຕ່ວ່າຕາມພາສາເພິ່ນກໍບ້ານປ້າລອຍໂນນ. ເອົ້າ ເປັນຈັ່ງໃດ ເຮົາກໍຊິເລາະໄປເລື້ອຍໆ ໄປທາງພຸ້ນເລີຍທຸກຄົນນະ. ຊ່ວງທີ່ວ່າຝົນຕົກຝົນຟ້າອາກາດນີ້ ເຮົາໄປເຂດຊົນນະບົດຫ່າງໄກສອກຫຼີກກວ່ານີ້ກໍບໍ່ໄດ້ ເນື່ອງຈາກວ່າເສັ້ນທາງນະ ມັນໄປແຕ່ລະທີ່ແຕ່ລະບ່ອນບໍ່ສະດວກ ກໍເລີຍມາເລາະໃຫ້ທຸກຄົນໄດ້ຮັບໄດ້ຊົມເຂດບ້ານໃກ້ໆນີ້ກ່ອນ. ໂອ້ ເຮືອນຫຼັງນີ້ ເອົາ ປະມານນີ້ແຫຼະ. ໂຕນີ້ຈະເປັນສ້າງເກັບເຂົ້າຂອງຊາວບ້ານ. ອໍ ເພິ່ນເຮັດຄັກເດ້ ເສົາໃຫຍ່ສູງເພິ່ນເຮັດນີ້ ຈະເປັນເລົ້າເຂົ້າ ແຕ່ວ່າເດີ່ນນີ້ຄັກເລີຍ ເດີ່ນຫຍ້າຂຽວໆຍາມນີ້. ໂອ້ ສຸດຍອດ. ສຽງອີ່ຫຍັງວະ? ໂອ້ ສຽງກະລົງງົວກະລົງຄວາຍທຸກຄົນ ທາງພຸ້ນເນາະ ໄດ້ຍິນ. ໝູ່ບ້ານປ້າລອຍໂນນກໍຍັງມີເຮືອນ ອັນນີ້ຈະເປັນໃບຫວາຍເດ້ເນາະ. ນີ້ບໍ່ແມ່ນໃບຕອງຂໍ ຈະເປັນໃບຫວາຍ. ຍັງມີເຮືອນແບບມຸງຫຍ້າແບບນີ້ ແລ້ວກໍອ້ອມແອ້ມດ້ວຍໄມ້ກະແຕະເດ້ ຜ້າໄມ້ໄຜ່ເພິ່ນສານ. ໂອ້ ກໍຍັງແບບດັ້ງເດີມ ຄືຫຼາຍໆບ້ານທີ່ເຮົາໄດ້ໄປ ເຮົາໄດ້ຮັບໄດ້ຊົມ ໄດ້ໄປທ່ຽວທຸກຄົນ. ໂອ້ ຂັ້ນໄດຂຶ້ນເຮືອນເພິ່ນຄັກແທ້ເນາະ. ນີ້ ບໍ່ມີໃຜຢູ່ບໍ່? ບໍ່ມີໃຜຢູ່ເລີຍ. ນີ້ຂຶ້ນເຮືອນເພິ່ນທຸກຄົນ ເພິ່ນເຮັດນີ້ຂັ້ນໄດ. ໂອ້ ຮະ ໄດ້ຍິນສຽງນ້ຳ ສຽງນ້ຳບໍ່ເດ້ ຫຼືວ່າສຽງອີ່ຫຍັງ? ຄືໆເດ້ທາງນີ້. ໂອ້ ແມ່ນ. ໂອ້ ຈະເປັນນ້ຳອັນນັ້ນທຸກຄົນເອີຍ ເຮົາຄິດວ່າເປັນນ້ຳຫ້ວຍ. ອັນນີ້ກໍຈະເປັນນ້ຳ ນ້ຳລິນໃດ ເພິ່ນດຶງມາແຕ່ພູແຕ່ຜາພຸ້ນນີ້. ໂອ້ ເຖິງແມ່ນຈະເປັນບ້ານປ້າລອຍ ປ້າລອຍໂນນບໍ່ເພິ່ນເອີ້ນເມື່ອກີ້ນີ້ ເຖິງແມ່ນວ່າບ້ານເພິ່ນມັນກໍຊິຂຶ້ນແບບໂນນໆສູງໆ ແຕ່ວ່າເພິ່ນດຶງມາ ເພິ່ນເອົາທໍ່ແລ້ວກໍຕໍ່ຈາກພູຈາກຜາແຕ່ພຸ້ນ ແລ້ວກໍດຶງນ້ຳເຂົ້າມາບ້ານເພິ່ນໄດ້ນະ. ແຕ່ບໍ່ຮູ້ວ່າຍາມແລ້ງຊ່ວງເດືອນ 3 ເດືອນ 4 ນີ້ ກໍຊິມີນ້ຳໃຊ້ບໍ່ບ້ານເພິ່ນ ອັນນີ້ຍັງບໍ່ຮູ້. ແລ້ວກໍຮອດລົງລຸ່ມໄປພຸ້ນເລີຍ ບ້ານເພິ່ນໄດ໋. ໂອ້ຍ ສຽງກະລົງງົວກະລົງຄວາຍນີ້ ຄິດຮອດຊ່ວງສະໄໝ 10-20 ປີແຕ່ກີ້ເດ້. ນີ້ ຫາເບິ່ງໄດ້ຍາກໆ. ໂອ້ ສະບາຍດີ ເຮັດຫຍັງ? ແປງ ອໍ ແປງໂຮງສີ. ນີ້ໂຮງສີຄອບຄົວ ບໍ່ຄືສະໄໝແຕ່ກີ້ແລ້ວເນາະ ບໍ່ໄດ້ຕຳເຂົ້າເນາະ ມີໂຮງສີແລ້ວ. ມີໂຮງສີ ມັນເປັນອີ່ຫຍັງອັນນີ້? ເພ. ເພ. ອໍ ນີ້ແຫຼະ ສ້າງສຸກເສີນໄດ້ຢູ່ບ້ານເຮົາ. ມັນເປັນໂຮງສີໂຕນີ້ຄັກຢູ່ເນາະ. ເຮົາສັ່ງມາແຕ່ຫວຽດແມ່ນບໍ່? ແມ່ນ. ສຸດຍອດເລີຍທຸກຄົນ. ສະບາຍດີພໍ່ ສະບາຍດີ. ໂອ້ ເປັນຈັ່ງໃດ? ຂໍອະນຸຍາດຈັບມືຖືແຂນ. ໂອ້ ອີ່ຫຍັງອັນນີ້? ຢາສູບ ກອກ ກອກ ກອກດູດ. ພາສາບ້ານເຮົາເອີ້ນແນວໃດນີ້? ພາສາທາງບ້ານເຮົານີ້ ບ້ານປ້າລອຍໂນນເອີ້ນແນວໃດ? ກອກຄືກັນບໍ່? ກອກ. ໂອ້ ກອກເນາະ. ສຸດຍອດເລີຍທຸກຄົນ. ບາງຄົນຈະວ່າໂຕນີ້ກັນຊາ ນຶກວ່າແມ່ນ. ສ່ວນຫຼາຍເຮົາເຫັນເປັນຊົນເຜົ່າກະຕູ ເຂົາເຈົ້າມັກສູບໂຕນີ້. ໃສ່ປົນກັບຢາ ກັບນ້ຳອ້ອຍ ກັບນ້ຳອ້ອຍ. ນ້ຳອ້ອຍກໍໄດ້. ໂດຍ ໂດຍ ໂດຍ. ເອົາ ນີ້ຈັ່ງວ່າຫອມ. ແມ່ນ ຫອມໆ ແຊບໆ ແດ່. ໂດຍ ໂດຍ ເອົາ ຕາມສະບາຍພໍ່. ໂດຍ ລູກຊິເລາະຫຼິ້ນບ້ານເຮົາກ່ອນ. ເດ້ ສະບາຍດີ. ອູ້ ເຮັດຫຍັງອັນນີ້? ປາ ກິນໝ້ຽງບໍ່? ກິນໝ້ຽງບໍ່? ໂອ້ ຈາສົ້ມ ອີໝໍ້ກາງຫຍ້າດໍ. ເອີຍ ບໍ່ໃຫ້ອ້າຍກິນບໍ່? ແຮະ ພໍດີເຫັນນ້ອງໆເພິ່ນກຳລັງກິນໝ້ຽງທຸກຄົນເອີຍ. ນີ້ ບ້ານອີ່ຫຍັງລະ? ເຮົາລືມແລ້ວ ບ້ານເຈົ້າບ້ານຫຍັງລະ? ຮະ? ປາລອຍໂນນ. ປາລອຍໂນນ. ໂອ້ ພໍດີຂ້ອຍຊິລອຍມາກິນສົ້ມນຳເຈົ້າ. ບໍ່ເອີ້ນອ້າຍກິນບໍ່? ເຫັນວ່າກໍໄດ້. ເອີຍ ຜູ້ໃດເປັນເຈົ້າຂອງເຮືອນ? ຜູ້ໃດລະ? ຜູ້ນີ້ບໍ່? ສອງຄົນ. ສອງຄົນນີ້ ເອື້ອຍນ້ອງບໍ່? ໂອ້ ຂໍອະນຸຍາດຖາມ ມີຄອບມີຄົວໝົດແລ້ວບໍ່? ມີແລ້ວ? ຍັງ? ໂສດເບິດ. ໂອ້ ໂສດເບິດ ທັງເອື້ອຍທັງນ້ອງ. ໂອ້ ສາວໂສດບ້ານປາລອຍໂນນ ຫຼືວ່າໂນນປາລອຍບໍ່? ປາລອຍໂນນ. ເອີຍ ອ້າຍຂຶ້ນຢູ່ນີ້ໄດ້ບໍ່? ບໍ່ຜິດບໍ່? ເອີ ຖ້າໄດ້ຫຼາຍຊິຂຶ້ນໄດ໋. ໂດຍ ໂອ້ ຝົນຕົກໜັກໜາສາຫັດເນາະ. ມີສັນຍານຢູ່ ຢູ່ບ້ານເຈົ້ານະ? ມີເສີຍ. ກຳລັງເບິ່ງເພຈໃຜນີ້ ບໍ່ແມ່ນເພຈອ້າຍຫວາ? ເອີຍ ນີ້ຈຸນ້ອງໆເພິ່ນ. ຊື່ຫຍັງຫັ້ນລະ? ນາງ ອັນນີ້ເຈົ້າຊື່ຫຍັງເກາະ? ຫວານ. ຮະ? ຫວານ. ຊື່ຫວານ? ຫວານ. ແມ່ນບໍ່? ຫວານ. ກວນ. ຫວານ. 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 ຫວາງ. ໂດຍ. ໂອ້ ສະຖານະຕອນໃດ ຕອນນີ້ເປັນອັນໃດ ວ່າງບໍ່? ສົມກັບຊື່ເລີຍ. ວ່າງຄືກັນເລີຍ. ອັນນີ້ບໍ່ວ່າງເນາະ. ເອີ ວ່າງເບິດເລີຍ. ຊື່ເດ? ຊື່ແນວໃດເດ? ວິນ. ໂອ້ ອ້າຍຊິບໍ່ເປັນວິນບໍ່? ນັ່ງໃກ້ຈຸເຈົ້າ. ເອີ ໂອ້ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງລະ? ເປັນເອື້ອຍ ອັນນີ້ເປັນນ້ອງ. ຈອງໝົດທັງສອງໄດ້ບໍ່? ໄດ້ ໄດ້ອີກ. ໂອ້ ເພິ່ນວ່າໄດ້. ຄຳຕະຫຼົກເນາະ. ຈະເອ ນ້ອງຫຼ້າ ເຈົ້າຊື່ຫຍັງລະ? ສາວເສື້ອແດງ. ເອີຍ ຊື່ຫຍັງນາງ? ຮະ? ແດດ. ຊື່ແດດ. ໂອ້ ຄິດວ່າຊື່ແດງ ໃສ່ເສື້ອແດງເລີຍ ບໍ່ແມ່ນເນາະ ຊື່ແດດ. ຮູ້ບໍ່ພາສາຫວຽດນີ້ ແດດນີ້ຮູ້ບໍ່ ຄຳວ່າແດດ? ບໍ່ຮູ້. ເອີ ແດດແປວ່າງາມເດ້. ເອີ ງາມ. ຖ້າແປເປັນພາສາລາວເຮົາ ແດດນີ້ ເອີ ກ່ອນມູນໄດ້ລະແດດລ້ຳ ແປວ່າຜູ້ສາວນີ້ງາມຫຼາຍ. ນ້ອງອັນນັ້ນເດ້ ຊື່ແນວໃດນາງ? ປີນໄປທາງພຸ້ນແລ້ວ. ແສງ. ເອີ ຮະ? ແສງ. ຊື່ແສງ. ໂອ້ ນ້ອງແສງປີນໄປທາງພຸ້ນແລ້ວ. ໂອ້ ຝົນຟ້າອາກາດເໝາະເນາະ ພໍດີຝົນຕົກແດ່ຈັກໜ້ອຍ ເລັກໆນ້ອຍໆ. ອັນນີ້ນ້ອງເຈົ້າບໍ່ ຢູ່ຂ້າງໆ? ນ້ອງ. ເອີ ພໍ່ແມ່ໄປໃສໝົດເນາະ? ໄປໃສວະພໍ່ແມ່ເຈົ້າ? ໄປສວນ. ໄປສວນ. ອໍ ແຕ່ນີ້ສວນເຈົ້າໄກບໍ່? ບໍ່ໄກ. ອາຍຸຈັກປີແລ້ວນ້ອງຫວ່າງ? ຮະ? 19. 19. ນ້ອງວິນເດ້? 16. ໂອ້ 16 ກັບ 19 ປີເນາະ ງາມຢູ່ເດ້ເນາະ ເປັນຜູ້ສາວບ້ານປາລອຍໂນນ. ພໍດີເຮົາເລາະບ້ານຈຸເນາະ ພວກນ້ອງແຫຼະ ເມື່ອກີ້ອ້າຍເລາະໄປເບິດທາງພຸ້ນແຫຼະ. ພໍດີຕອນອ້າຍຖ່າຍມາແຕ່ພຸ້ນມາພີ້ ຝົນບໍ່ທັນຕົກ ມາຮອດເຮືອນຢູ່ເຈົ້າຕົກເສີຍ. ນີ້ແຫຼະເນາະ ຍ້ອນຜູ້ສາວງາມຈັ່ງຊີ້ແຫຼະ ຝົນຈຶ່ງຕົກເນາະ. ເອີຍ ບໍ່ເບິ່ງກ້ອງເລີຍ ເບິ່ງຕິ ແນມກ້ອງນີ້ຕິລະ. ເອີ ນ້ອງເຈົ້າບໍ່ໄດ້ຄຸຍໄດ້ ລາວແນມກ້ອງຕະຫຼອດ. ຜູ້ເປັນເອື້ອຍໂດ ສົງໄສວ່າມີຜູ້ບ່າວແລ້ວຈຶ່ງບໍ່ແນມກ້ອງ. ເອີ ຈັ່ງໃດເຈົ້າໄດ້ເຫັນເອງໄດ້ໃນເພຈອ້າຍນະ ອ້າຍກໍຊິໄດ້ແຊ ຈັ່ງໃດເຈົ້າວ່າ ໂອ້ຍ ອ້າຍເອີຍ ນ້ອງຄືບໍ່ງາມ ບໍ່ງາມແລ້ວ ເຈົ້າບໍ່ເບິ່ງກ້ອງ. ໂດຍ ໂດຍ ໂດຍ. ພໍດີສາມສາວ ສີ່ສາວເນາະ ສາວລາວ ຢູ່ບ້ານປາລອຍໂນນ ກຳລັງກິນຕຳສົມ ຫຼືວ່າ ຈາເຢາະເນາະ ພາສາບ້ານເຮົາເນາະ ກຳລັງຈາເຢາະຢູ່. ໂອ້ ດີ. ອັນນີ້ຢູ່ໃສເຮືອນເຈົ້ານະ? ຮະ ນາງແດດ. ໂອ້ ຂີ້ຄຸຍເນາະ ຜູ້ສາວບ້ານເຮົານີ້ຂີ້ຄຸຍແທ້. ອ້າຍ ໄປເລີຍ ນີ້ ເອົາ ນີ້ ສອງເອື້ອຍນ້ອງນີ້ໃຄແນ່ ບໍ່ຂີ້ຄຸຍ. ກາງຄືນບໍ່ຂີ້ຄຸຍຕິ ກາງຄືນ? ບໍ່ ຂີ້ຄຸຍແຕ່ຕອນເວັນ. ໂອ້ ອາດຊິມາຖ່າຍຄລິບຕອນກາງຄືນຊະບໍ່? ຫຍອກເດີ ເອົາເມືອແຫຼະ. ເອີ ໜ້າ ເອີຍ ຂີ້ຄຸຍແທ້ ສອງສາວພຸ້ນ. ໂອ້ ເມືອແລ້ວ. ຈັ່ງແມ່ນຊິຄຸຍແທ້ເນາະ. ພໍດີມາບ້ານເພິ່ນແລ້ວເພິ່ນເມືອປະເສີຍ. ຢ້ານວ່ານັ່ງແຕ່ດົນແລ້ວເນາະ ເພິ່ນກໍຊິເມືອເນາະ ແມ່ນບໍ່ນາງ? ດຽວເຈົ້າກໍເມືອບໍ່ໄດ້ແລ້ວ ເຮືອນຢູ່ນີ້ ປົບບໍ່ໄດ້ແລ້ວເນາະ. ເຈົ້າປົບຈັກໜ້ອຍ ພໍດີໂຈນມາແລ້ວ. ແຕ່ອ້າຍບໍ່ແມ່ນໂຈນເດ້. ພໍດີເຮືອນນ້ອງເພິ່ນກໍຕິດກັບທາງດຳເລີຍເດ້ທຸກຄົນ. ນີ້ຈະເປັນທາງໄປສາລະວັນ ແລ້ວກໍໄປເຕົາໂອ້ຍສະໝວຍ ໄປທາງພຸ້ນ. ພໍດີອ້າຍມາແຕ່ສາລະວັນ ພໍດີມາແວ່ມາເຈີເຮືອນສາວງາມເດ້. ສາວງາມກໍເບິ່ງກ້ອງແດ່ຈັກໜ້ອຍ. ງົວກໍຕຸ້ຍພີດີງາມ ງົວຄວາຍ ເນື່ອງຈາກວ່າມີຫຍ້າທີ່ອຸດົມສົມບູນເດ້. ສັບສາຫຍ້າຕ່າງໆຢູ່ນີ້. ໂອ້ໂຫ ນີ້ ອ້າວ ນີ້ແຫຼະຢູ່ເຂດຊົນນະບົດທຸກຄົນ. ແຕ່ວ່າບ້ານເພິ່ນມີໄຟຟ້າ ຄືຄວາມເວົ້າລະ ມີໄຟຟ້າໃນການຊົມໃຊ້ເປັນທີ່ລຽບຮ້ອຍ ແລ້ວກໍຈະມີນ້ຳ ຈະເປັນນ້ຳກ໊ອກ ແລ້ວກໍຈະມີນ້ຳ ບາງຄອບຄົວກໍມັກແບບຄວາມເປັນສ່ວນຕົວເນາະ ເຂົາເຈົ້າມີເງິນມີຄຳກໍເຈາະເອົາເລີຍ ເຈາະເອົານ້ຳບາດານທຸກຄົນນະ. ນີ້ ເຮົາຊິເລາະລົງໄປຮອດພຸ້ນ ຄັ້ງແລກທີ່ໄດ້ເລາະ ແລ້ວກະບ້ານນີ້ໄດ້ພາໃຫ້ທຸກຄົນໄດ້ຮັບໄດ້ຊົມນຳກັນນະ. ແຕ່ເກົ່າເຮົາເຄີຍໄປສາລະວັນ ເຄີຍໄປທ່າແຕງ ເຄີຍໄປເຊກອງ ເຮົາມັກຜ່ານໄປທາງນີ້ເນາະ ຕ້ອງໄດ້ ແຕ່ວ່າບໍ່ໄດ້ແວ່ບ້ານເພິ່ນ. ນີ້ ຍາມຕອນທ່ຽງແລ້ວ ຕອນນີ້ທ່ຽງປະມານ 12 ຫຼື 11 ໂມງປາຍບໍ່ ຫຼືວ່າ 12 ໂມງ. ໂອ້ ສະບາຍດີ ມາແຕ່ອາບນ້ຳບໍ່? ໂອ້ ຊັກເຄື່ອງ. ໂອ້ ພໍດີຝົນກຳລັງລົງມາພໍດີເລີຍ. ວິຖີຊີວິດຊາວບ້ານຍາມນີ້. ທາງນີ້ກໍຊິມີຕົ້ນໝາກຂາມ ແລ້ວກໍຕົ້ນທີ່ກິນໝາກຕ່າງໆ ນີ້. ອ້າວ ຕາມເບິ່ງຕາມສັງເກດນີ້ ຍາມແລ້ງນະກະບໍ່ຮ້ອນປານໃດບ້ານເພິ່ນ ເນື່ອງຈາກວ່າມີຕົ້ນໄມ້ຫຼາຍທີ່ເພິ່ນບໍ່ໄດ້ຕັດໄມ້ເອີຍນະ. ສຸດຍອດ ທາງນີ້ໝາກສີດາຈົນເດັກນ້ອຍເຫຼືອເຟືອກິນໄດ້ ຈົນບໍ່ຢາກແຫຼະ. ເພາະວ່າບ້ານເພິ່ນກະມັກອະນຸລັກເລື່ອງຕົ້ນມົງຕົ້ນໄມ້ນີ້. ອ້າວ ໂອ້ ເຂົາເຈົ້າເຮັດຫຍັງເດ້ ຫຼາຍໆຄົນບ່ອນນີ້ ໜ້າຈະຂາຍເຄື່ອງໄດ້ ພໍ່ຄ້າເພິ່ນມາຂາຍເຄື່ອງ. ໂອ້ ສຸດຍອດ ສຸດຍອດ ບ້ານເພິ່ນ ບ້ານເພິ່ນກະມີປະມານຢູ່ 40 ກວ່າຄອບຄົວ ກະບໍ່ຫຼາຍເນາະ ແລ້ວກະບໍ່ໃຫຍ່ປານໃດ. ສະບາຍດີ ສະບາຍດີ. ນີ້ ໂອ້ ຝົນຕົກລະພັກຜ່ອນເນາະ ບໍ່ໄດ້ໄປໃສເນາະ. ເປັນຈັ່ງໃດ ຫຍ້າໄຮ່ເສຍເປັນທີ່ລຽບຮ້ອຍບໍ່? ລຽບຮ້ອຍແລ້ວ ພັກຜ່ອນ. ໂອ້ ເຮືອນຍາວໆໄປເລີຍເນາະ. ຍາດຕິພີ່ນ້ອງບໍ່ທາງນີ້? ບໍ່ແມ່ນ. ໂອ້ ນີ້ຈະເປັນເຮືອນໄມ້ທຸກຄົນ ເຮືອນໄມ້ແບບສະໄໝບູຮານ ສະໄໝດັ້ງເດີມນີ້ ເຮືອນໄມ້ແປ້ນເລີຍ. ອໍ ທາງນີ້ກໍຂາຍເຄື່ອງຄັກແທ້ ເດັກນ້ອຍເລືອກຊື້. ໂອ້ ສະບາຍດີ ສະບີດາຍ ສະບາຍດີ. ນີ້ ເອົາ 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 ເດັກນ້ອຍນີ້ ອ້າຍ ສຸດຍອດເລີຍ. ເອົາ ພໍດີຝົນຕົກທຸກຄົນເອີຍ. ໂອ້ ເລາະບ້ານເພິ່ນ ຝົນຕົກມາເລີຍບາດນີ້. ມື້ນີ້ຄືເກົ່າ ມາຜູ້ດຽວຄືເກົ່າທຸກຄົນນະ. ໂອ້ຍ ຝົນຕົກແຫຼະ ເພາະວ່າຊ່ວງນີ້ຈະເປັນຊ່ວງທີ່ເດືອນ 8 ເດືອນ ຊິເຂົ້າເດືອນ 9 ກະປົກກະຕິເຂດຊົນນະບົດ ເຂດ ບໍ່ວ່າແຕ່ຊົນນະບົດ ບໍ່ວ່າຢູ່ໃສ ຕ່າງເມືອງຕ່າງແຂວງ ກະຝົນຕົກ ຝົນຕົກລິນ ບາງບ້ານກະນ້ຳຖ້ວມໄດ໋ ໂດຍສະເພາະເຂດພາກກາງຂອງລາວເຮົາກະນ້ຳຖ້ວມ ໂອ້ຍ ຖ້ວມໜັກໜາສາຫັດ. ສະບາຍດີພໍ່ ສານຫຍັງບໍ່ເດ້ໂຕນີ້? ສານກະເຈາະ. ໂອ້ ຂາຍຫຼາຍປານໃດເຮົາສານໂຕນີ້? ຂາຍໂຕນີ້ບໍ່? ໂດຍ 150,000 150,000 ໂອ້ ແຕ່ວ່າ 150,000 ຄັກເນາະໂຕນີ້ເນາະ. ບໍ່ຄືແບບໄມ້ໄຜ່ໄມ້ເຫຍອີ່ຫຍັງເດ້. ບໍ່ ບໍ່ໄດ້ຄື ກຸ້ມດົນໄດ້ເນາະ. ກຸ້ມດົນ ຫຼາຍປີ. ປ້າ ໃຊ້ເວລາປະມານຈັກມື້ຈຶ່ງແລ້ວອັນນີ້? ນີ້ບໍ່? ໂດຍ ປະມານສາມມື້ແລ້ວ. ສາມມື້. ເອີ ສາມມື້ແລ້ວ. ໂອ້ ສາມມື້ແລ້ວ. ໂຕນີ້ມື້ໜຶ່ງ ໂຕນີ້. ໂອ້ ແມ່ນ ມື້ໜຶ່ງຊັ້ນ. ໂຕນີ້ເພິ່ນແບບໃສ່ແບບຄຸນນະພາບທຸກຄົນ. ເອີ ແມ່ນ ຄັກໃດ ແໜ້ນຄັກແນ່ເລີຍ. ນີ້ ໂດຍ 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 ຂາຍບໍ່ ຫຼືວ່າເອົາໃຫ້ລູກໃຫ້ຫຼານໃສ່? ໃຫ້ລູກໃຫ້ຫຼານ. ເອີ ນາ ເອີ ອີຫຍັງອັນນີ້ ບ່ອນສາລາຄວນບໍ່? ບ່ອນສາລາແລ້ວ. ໂອ້ ສາລາເບິດບ້ານ ເບິດບ້ານ. ເອີ ເວລາຍາມບຸນສິນກິນທານ ຟ້ອນລຳທຳເພງຢູ່ນີ້ ເຮັດຮີດຢູ່ນີ້. ເຮັດຮີດຢູ່ນີ້. ອໍ ຮີດ 12 ຄອງ 14 ຢູ່ນີ້. ແມ່ນແຫຼະ. ໂອ້ ຄັກເນາະ. ຄືລູກເຄີຍໄປເຂດທາງໃດວະ ທາງກະລຶມ ເຂົາເຈົ້າມຸງຫຍ້າເນາະ. ເອີ ຄັກໂຕນີ້ ໂຕມຸງຫຍ້າ. ເອີ ມຸງຫຍ້າ ຄືແຖວເຮົາຊຸດກ່ອນກໍມຸງຫຍ້າ ມຸງຫຍ້າ. ດຽວນີ້ມີຈັ່ງຊີ້ແຫຼະ. ເອີ ຊື້ໝົດບ້ານ ຊື້ໄປໂຮມໄວ້ເງິນນະ. ໂດຍ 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 ບໍ່ມີຫຍ້າບໍ່ ຫຼືວ່າຈະໄດ້? ມີຫຍ້າ ມີ ມີຫຍ້າ. ເອົາມັນງ່າຍໆເລີຍເນາະ ທັນສະໄໝແດ່ຈັກໜ່ອຍ. ຈະໄດ້ສະບາຍເລີຍ. ເອີ ມັນໄວເດ້. ເອີ ແມ່ນໆໆໆ ຢາກໄດ້ສັງກະສີສັ່ງມາ ໂທມາ ເຂົາກໍມາສົ່ງມາເລີຍ. ແມ່ນ ຂໍອະນຸຍາດຖາມພໍ່ ອັນນີ້ເຂົາເຈົ້າເຮັດອີ່ຫຍັງຢູ່ນີ້? ຢູ່ນີ້ກໍເວລາກິນຄວາຍເດ້ ຮັບ ແປອັນນັ້ນປະໄວ້ ໂຕນີ້ກິນ ປະໄວ້ເນາະ. ເອີ ນີ້ແຫຼະ ເອີ້ນຜີຢູ່ນີ້ແຫຼະ. ໂອ້ ແບບອັນນັ້ນນະ ເຄີຍເຮັດນະ. ໂດຍ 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 ບະບົນອີ່ຫຍັງເນາະ ຕ່າງໆເນາະ. ຖືວ່າເຮົາເຮັດໂຕນີ້ ຂ້າຄວາຍໂຕໜຶ່ງເນາະ. ເອີ ຂ້າຄວາຍໂຕໜຶ່ງ. ໂອ້ ຢູ່ເຮືອນກໍອັນໜຶ່ງ ຢູ່ບ່ອນສາລານີ້ກໍອັນໜຶ່ງ. ໂອ້ ກໍເຮັດແບບດຽວກັນເລີຍ. ແບບດຽວກັນເລີຍ. ໂອ້ ແນວນັ້ນເນາະ ເຮັດລວມບ້ານ. ໂອ້ ໂດຍ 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 ຢ່າປ້ອງອ້າຍຈ້າເຕີຍຢ່າ ອາປ້ອງເນາະ ອ້າຍຈ້າເຕີຍນັ່ງ. ໂອ້ຍ ເດັກນ້ອຍຂຶ້ນເອົາໝາກສີດານີ້ ລະວັງຕົກປຸ ເຈັບໄດ໋ລະ. ໂອ້ຍ ຫວນຄືນຕອນສະໄໝແຕ່ກີ້ ສະໄໝຊ່ວງເປັນໄວ 10 ປີເນາະ 8 ປີ ຂຶ້ນເມືອຮອດ 15 ປີ ແນວນີ້ແຫຼະ ຢາກກິນໝາກສີດາ ຂຶ້ນເອົາເລີຍ ສະດວກສະບາຍ. ເຍີຍ ກູໂມຣະໜ້ອຍ ງ່າຍໄກ່ ນີ້ ກູແມ່ນອາໂຕ ຫຍອກເພິ່ນຈັກໜ້ອຍແລ້ວຈະຕົກປຸ ເຈັບໄດ໋ນີ້ ຄວາມສູງໜ້ອຍໜຶ່ງ. ອ້າວ ປູກເອງກິນເອງນະ ແຊບເອງ ຖ້າຕົກນີ້ເຈັບເອງນີ້ລະ. ນີ້ ເອີຍ ບໍ່ແມ່ນເດັກນ້ອຍເລີຍນີ້ ຜູ້ສາວເລີຍນີ້ ຜູ້ສາວຢູ່ບ້ານປະງັນ ເອີຍ ບ້ານປະຈູເຈີນບໍ? ຜູ້ສາວເກັບໝາກສີດາ ລະວັງຕົກໄດ໋. ໂອ້ຍ ເຈົ້າຢ່າໄປຢືນໃກ້. ໂອ້ ມາ ຂໍກິນຈັກໝາກໄດ້ລະ ມີບໍ່? ມາ ໃຫ້ອ້າຍແດ່ ໂຕອ່ອນກະຢ່າ ອ້າຍມັກໂຕອ່ອນ. ເອີຍ ຂໍແລ້ວ ຂີ້ຖີ່ເນາະ ຜູ້ສາວນີ້ເນາະ. ເອີ ເວີຍ ຢ່າບົນເດ້ ເລບອນ ຕ້ອງກະແຕະໜ້ອຍ. ໂອ້ ໝາກຖົ່ວດິນນີ້. ເອີ ເອົາ ເອົາ ບໍ່ເປັນຫຍັງເບີຍ ເພິ່ນບອກວ່າເອົາໂລດ ຖ້າຢາກນີ້ ເອົາ ເປັນຫຍັງ ຈະເປັນໝາກຖົ່ວດິນ. ທຳອິດຂົມຄິດວ່າເຂົາເຈົ້າໄປຊ່ອນກຸ້ງ ຊ່ອນຮວກ ຊ່ອນປູ ຊ່ອນປາ ແລ້ວເຂົາເຈົ້າໄດ້ຊ່ຳນີ້ ບໍ່ແມ່ນ ອັນນີ້ຈະເປັນໝາກຖົ່ວດິນ ເພິ່ນເອົາສະວິງຊ່ອນປາ ກໍຄືເວລາເຮົາລ້າງໝາກຖົ່ວດິນມັນຊິງ່າຍເດ້ເນາະ. ເມື່ອລະໂຍອັບເນາະບໍ່? ອາບັງ ອາປາບັງ. ເອີ ຕົ້ມໜໍ່ໄມ້. ເອີ ໜໍ່ໄມ້ໄລ່ບໍ່? ເອີ ເປີດໄດ້ບໍ່? ເປີດ. ໂອ້ ນີ້ ແຊບເອີຍ ໜໍ່ໄມ້ນີ້ ເຮົາເຫັນເຂົາເຈົ້າຂາຍຢູ່ຕະຫຼາດນີ້ ມັດນ້ອຍໆນີ້ 10 20 ພັນ ນ້ອຍໆໜຶ່ງ. ເອີ ປ້າ ເພິ່ນເຮັດອັນນັ້ນ ອີຫຍັງເກາະ ເຕົານີ້ຄັກທຸກຄົນເອີຍ. ແລະເວລາຄວັນນີ້ມັນຊິອອກທາງນີ້ ເພິ່ນເຮັດນີ້ ໂອ້ຍ ໄອເດຍນີ້ ຈັບມັນກໍຮ້ອນເລີຍ ລອງຈັບມັນກໍຮ້ອນເລີຍເນາະ ຄວັນອາຍຫຍັງກໍມັນກໍອອກທາງນີ້ເດ້. ອັນນີ້ຄືໄອເດຍເພິ່ນເຮັດ ໂອ້ ໃຜແຫຼະ ໄອເດຍໃຜແຫຼະຄິດນີ້ ເຮັດຕົວນີ້? ອີ່ພໍ່ເອງບໍ່ເຮັດນີ້? ໂຄງການ ຂອງໂຄງການ. ໂອ້ ຄິດວ່າພໍ່ເຮັດເອງ. ເອີ ເຮັດເອງ. ໜໍ່ໄມ້ຜູ້ໃດແຫຼະໄດ້ຕົວນີ້? ຫຼານບໍ່ໄດ້ ຫຼືວ່າ ແມ່? ແມ່ເອງ. ໂອ້ ສີມືແມ່ເນາະ. ລູກຫຼານໄປໃສເບິດແລ້ວ ບໍ່ເຫັນ? ລູກຫຼານນະ ອໍ ໄປໄຮ່ໄປສວນ. ເຮົາຄົນສະໝວຍ. ບ້ານສະໝວຍເປັນຈັ່ງໃດພໍ່? ສະບາຍດີບໍ່? ບຣູ ບລູລາວ ບຣູ ບຣູ ສະບາຍດີ ສະບາຍດີ. ອໍ ຕະບຣູ ບໍ່ເກາະວີແປລາວ ລາວເຂົ້າໃຈ. ເພິ່ນວ່າ ຄືບໍ່ເວົ້າພາສາເຮົາເລີຍ. ຖ້າເວົ້າພາສາເຮົາ ບັດນີ້ FC ເຂົາເຈົ້າຊິບໍ່ເຂົ້າໃຈ ເຂົາບໍ່ຮູ້. ໂອ້ ອັນນີ້ໃຫ້ ສານໃຫ້ລູກໃຫ້ຫຼານໃຊ້ເອງບໍ່ ຫຼືວ່າຂາຍໂຕນີ້? ສານໃຊ້ເອງ ໃຊ້ເອງ. ໂອ້ຍ ສີມືເພິ່ນເຮັດນີ້ຄັກທຸກຄົນເລີຍ ງາມເດ້ນີ້ເພິ່ນເຮັດ. ໂອ້ ໃຊ້ເວລາແຫຼະ ປະມານ 2-3 ມື້ພຸ້ນແຫຼະເນາະ ຈັ່ງແລ້ວເນາະ. ງາມແລ້ວຕ້ອງ ງາມ ງາມເອີຍ ອັນນີ້ອາມາ ພາສາຫວຽດນີ້ແຫຼະ ເຮົາບໍ່ເປັນເລີຍ. ໂອ້ ໝາກພ້າວບ້ານເພິ່ນນີ້ສູງໆເນາະ. ສ່ວນຫຼາຍເຮົາເຫັນເຂດໃນເມືອງເຂົາເຈົ້າປູກເປັນໝາກພ້າວຕົ້ນເຕ້ຍ. ໜ້າຈະມີຢູ່ໝາກພ້າວທີ່ແບບຕົ້ນສູງ ແຕ່ວ່າເຮົາເຫັນນ້ອຍຢູ່ໃນເມືອງ. ເອົ້າ ຂອບອົກຂອບໃຈພໍ່ເດີ ໂດຍລູກຫຼານຊິໄດ້ເລາະຫຼິ້ນບ້ານເຮົາກ່ອນນະ. ໂອ້ ໄດ້ໝາກລິ້ນໃໝ່ເນາະ. ອາຫານແຊບໆເອີຍ. ເອົ້າ ໝາກລິ້ນໃໝ່ກໍອີກອາຫານໜຶ່ງທີ່ເອົາມາຈາກປ່າຈາກດົງ ແບບອາຫານແຊບໆທຸກຄົນເນາະ. ສຸດຍອດ. ຊົນນະບົດແບບນີ້ນີ້ ຫຼາຍທີ່ຫຼາຍບ່ອນເຮົາໄປ ເຮົາຈະເຫັນໄດ້ງ່າຍຫຼາຍສຸດເລີຍ. ນີ້ ວິຖີຊີວິດ ຕອນນີ້ຊາວບ້ານກຳລັງມາແຕ່ສວນ ກຳລັງມາແຕ່ໄຮ່ ກະໄດ້ອາຫານຈາກຂອງປ່າຂອງດົງ ໄດ້ໜໍ່ໄມ້ ໄດ້ເຫັດ ໄດ້ຫອຍນະ ບາງຄົນກໍໄດ້. ນີ້ ເຮືອນຊານບ້ານແປນ ຖ້າເຮົາເຫັນເຮືອນທີ່ຢູ່ຕິດໆກັນນີ້ ຈະເປັນເຊື້ອສາຍອ້າຍນ້ອງຂອງເຂົາເຈົ້າ. ນີ້ ໂອ້ ລ້ຽງໄກ່ຕໍ່ ສຸດຍອດເນາະ. ລ້ຽງໄກ່ຕໍ່ຈະຄ້າຍຄືໄກ່ປ່າເພິ່ນເຮັດນີ້ ທາງປະເທດເພື່ອນບ້ານເພິ່ນໜ້າຈະເຄີຍລ້ຽງຄືກັນ. ໂອ້ ອັນນີ້ໄກ່ຕໍ່ເນາະ. ໂອ້ ຊື້ເອົາບໍ່ ຫຼືວ່າແນວໃດເດ? ຊື້ລ້ານໜຶ່ງ ລ້ານໜຶ່ງ. ໂອ້ ມັກໃຜມັກມັນເນາະ. ລ້ານໜຶ່ງເພິ່ນກໍລົງທຶນຊື້. ໂອ້ໂຫ ສຸດຍອດ. ເຮົາກໍມັກຄືກັນໄດ໋ທຸກຄົນເນາະ. ລ້ານໜຶ່ງກໍຈະເປັນລ້ານກີບ ຖ້າເປັນເງິນໄທກໍໜ້າຈະເທົ່າໃດໝື່ນເດ ໝື່ນປາຍ. ໂອ້ ບ້ານເພິ່ນກໍມີນ້ຳແບບບາດານທີ່ເພິ່ນເຈາະເພິ່ນເອົານີ້ ໃສ່ກະຟຸຍ ໃສ່ກະຍັງໃນນີ້ໄດ໋. ນີ້ ອ້າວ ຈະເປັນຍາມຝົນກໍປະມານນີ້ໄດ໋ທຸກຄົນເນາະ. ຫຼັງຈາກຝົນເຊົາຕົກ ເຮົາກໍໄດ້ເລາະໄດ້ທ່ຽວຊົນນະບົດຄືເກົ່ານະ. ບ້ານເພິ່ນກໍຕິດກັບທາງດຳ ແລ້ວກໍມີໄຟຟ້າໃຊ້ເລີຍ. ແຕ່ລະຄອບຄົວມີຫຼາຍປີແລ້ວທີ່ເພິ່ນໄດ້ໄຟຟ້າແບບນີ້. ນີ້ ໂອ້ ເຮືອນເພິ່ນ. ເອົາມາ ຈະຕະຕະໂນບໍ່ ຕະຈ້າ. ເຮົາຖາມວ່າເຮັດຫຍັງຢູ່ນີ້ ເຮັດກິນ. ນີ້ ອ້າວ ທາງນີ້ຈະເປັນເຮືອນຄົວຂອງເພິ່ນ ແລ້ວກໍນີ້ກໍຈະເປັນເຮືອນໃຫຍ່. ເອົ້າ ຈະເປັນ ເພິ່ນເຮັດສອງຂັ້ນໄດເລີຍ ໄດ້ຂຶ້ນເຮືອນເລີຍ. ນີ້ ອັນນີ້ຈະເປັນບ້ານປະຈູເຈິນ ເມືອງຕະໂອຍ ບ້ານປະຈູເຈິນທຸກຄົນເອີຍເນາະ. ຂັ້ນໄດທາງນັ້ນຄືຂຶ້ນທາງເຮືອນຄົວ ແລະ ທາງນີ້ຄືເຮືອນຫຼັງໃຫຍ່. ໂອ້ໂຫ ເອົາ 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 ກອງຕະລາງເພິ່ນກໍເອົາໄວ້ແບບຟືນເພິ່ນເກັບເພິ່ນກອງນະ. ນີ້ ວິຖີຊີວິດແບບທີ່ລຽບງ່າຍສຸດເລີຍເນາະ ລຽບງ່າຍອີ່ຫຼີເນາະ. ຈະມີລົກເປັດລົກໄກ່. ເອົາ ກັບມາເບິ່ງທາງພີ້ກະມີງົວມີຄວາຍເພິ່ນລ້ຽງ ແຕ່ວ່າຂໍ້ດີເພິ່ນກະຊິມີນ້ຳ ຈະເປັນນ້ຳໂປ້ມ ຫຼືວ່ານ້ຳບາດານນັ້ນເອງ ມີທຸກຄອບທຸກຄົວໄດ໋ເພິ່ນໄດ້. ເອົາ ບ້ານເພິ່ນກະແຕກຕ່າງກັບບ້ານເຮົາຫຼາຍກວ່າ. ໄດ້ອາຫານດີເນາະ ໄດ້ໝາກອຶ ໄດ້ກຽວ ກຽວນີ້ກະດຶກ. ເພິ່ນໄດ້ໝາກອຶກັບໝາກແຕງນີ້. ເອົາ ສຸດຍອດທຸກຄົນ. ເຮົາມາເລາະຊົນນະບົດຢູ່ເມືອງຕາໂອຍອີກແບບໜຶ່ງທຸກຄົນ. ເຮົາເລາະອັນນ່າ ທ່ຽວຊົມຊົນນະບົດເຂດເມືອງດາກຈຶງອີກແບບໜຶ່ງ ກະລຶມອີກແບບໜຶ່ງ ສະໝວຍຕາໂອຍນີ້ແຕກຕ່າງອີກແບບໜຶ່ງໄດ໋. ມີຄວາມແຕກຕ່າງຫຼາຍຢ່າງເນາະ ຮີດຄອງ ແລະ ວັດທະນະທຳ ຮີດຄອງເຂົາເຈົ້ານີ້ ການນັບຖືນີ້ ແຕ່ລະທີ່ແຕ່ລະບ່ອນບໍ່ຄືກັນນະ. ເອົາ ທາງນັ້ນກະຂໍ້ດີໝູ່ບ້ານເພິ່ນກະຕິດກັບທາງດຳໄດ໋ ທາງນັ້ນກະຈະເປັນທາງດຳທາງໃຫຍ່ ໂອ້ ຕົ້ນມະຂາມຫຼາຍໆ ທາງນີ້ກະເຕັມຕົ້ນມະຂາມເລີຍ ອ້ອມຮອບໝູ່ບ້ານເພິ່ນ ຊາວບ້ານເພິ່ນກະໃຊ້ແບບລົດໄຖຊິງ ຫຼືວ່າລົດຕອກໆ ແບບລົດໄຖທຸກຄົນ ລົດຊິງນັ້ນເອງ ອ້າວ ອ້ອມຮອບບ້ານເພິ່ນ ປູວາງໄປຮອດທາງລຸ່ມພຸ້ນ ສຸດຍອດເລີຍ.